Hello kids, I am Tula, and today I'm going to take you on a fun adventure with a story, My Dream City, from the application Let's Read. What will happen in the story? Let's read together. ສະບາຍດີນ້ອງໆ, ມື້ນີ້ອ້າຍເສົາຈະພານ້ອງໆໄປຜະຈົນໄພກັບນິທານເລື່ອງເມືອງໃນຝັນຂອງຂ້ອຍ ຈາກແອັບພລິເຄຊັນ Let's Read. ເລື່ອງລາວຈະເປັນແນວໃດນັ້ນ ເຮົາໄປອ່ານນຳກັນເລີຍ. My friends are calling. They invite me to play ball. ໝູ່ຂອງຂ້ອຍເອີ້ນຊວນຂ້ອຍໄປຫຼິ້ນໝາກບານນຳກັນ. Mom, I'm going to go play. ແມ່, ຂ້ອຍຈະອອກໄປຫຼິ້ນເດີ້. I run out as soon as my mom nods. ຂ້ອຍຮີບແລ່ນອອກໄປທັນທີທີ່ແມ່ງຶກຫົວ. Vroom! ບືນ! Hey, watch out! This is an alley. There are lots of people on the street. ເຮີ້ຍ, ລະວັງແດ່, ນີ້ແມ່ນທາງຮ່ອມໃດ໋, ມີຄົນຫຼາຍໆຕາມຫົນທາງ. Luckily, I'm not hurt. ໂຊກດີທີ່ຂ້ອຍບໍ່ໄດ້ຮັບບາດເຈັບເນາະ. The ball catches my attention. ໝາກບານນີ້ດຶງດູດຄວາມສົນໃຈຂອງຂ້ອຍຫຼາຍ. Oh no! The ball hit the neighbor's groceries. The fruits are scattered. The cat also got hit. Sorry, I will be more careful. ໂອ້ ບໍ່! ໝາກບານໄປຖືກຮ້ານຂາຍເຄື່ອງຂອງເພື່ອນບ້ານ, ໝາກໄມ້ເຮ່ຍຊະຊາຍ, ແມວກະຖືກນຳ. ຂໍໂທດ, ຂ້ອຍຈະລະວັງຫຼາຍຂຶ້ນ. I can kick the ball very high. Score! ຂ້ອຍເຕະບານໄດ້ສູງຫຼາຍໃດ໋, ຄະແນນມາ! Oh no! The ball falls into the neighbor's garden. ໂອ້ ບໍ່! ໝາກບານໄປຕົກໃນສວນຂອງເພື່ອນບ້ານ. Run! The dog is furious. ແລ່ນ! ໂຕໝາໃຈຮ້າຍແລ້ວ. Yikes! Playing outside can be stressful. ການຫຼິ້ນຢູ່ນອກກໍເປັນຄວາມຄຽດໄດ້ເນາະ. If only there were more fun place to play. ຖ້າມີພຽງແຕ່ພວກເຂົາຈະມີສະຖານທີ່ທີ່ຫຼິ້ນມ່ວນກວ່ານີ້. But that only exists in the city of dreams. ແຕ່ສິ່ງນັ້ນມີຢູ່ພຽງເມືອງໃນຄວາມຝັນເທົ່ານັ້ນ. In my city of dreams, the houses stand on the top of columns. Under them are the roads where vehicles are passing by. ໃນເຮືອນແຫ່ງຄວາມຝັນຂອງຂ້ອຍ, ເຮືອນຕັ້ງຢູ່ເທິງເສົາ, ສ່ວນເບື້ອງລຸ່ມເປັນຖະໜົນຫົນທາງ ແລະ ມີລົດແລ່ນຜ່ານໄປມາ. I will make the fields above the clouds so that my friends and I can play ball comfortably. ຂ້ອຍຈະສ້າງສະໜາມໃຫ້ຢູ່ເໜືອກ້ອນເມກ ເພື່ອໃຫ້ໝູ່ເພື່ອນຂອງຂ້ອຍໄດ້ຫຼິ້ນໝາກບານໄດ້ຢ່າງສະບາຍໃຈ. It's going to be very exciting. We don't have to worry about the ball bouncing all over the place. ມັນຈະໜ້າຕື່ນເຕັ້ນຫຼາຍ, ພວກເຮົາບໍ່ຕ້ອງກັງວົນເລື່ອງໝາກບານຈະເດ້ງໄປມາອີກ. Kick the ball! ເຕະໝາກບານ! If I get bored playing ball, ຖ້າຂ້ອຍເບື່ອຫຼິ້ນໝາກບານແລ້ວ, I can go down to the lush fruit garden. ຂ້ອຍສາມາດລົງໄປທ່ຽວຊົມສວນໝາກໄມ້ອັນອຸດົມສົມບູນໄດ້. There are lots of my favorite fruits. ໝາກໄມ້ທີ່ຂ້ອຍມັກມີຢ່າງຫຼວງຫຼາຍ. I can pick the fruits with my friends. ຂ້ອຍສາມາດໄປເກັບໝາກໄມ້ກັບໝູ່ເພື່ອນໄດ້. If I get hungry, ຖ້າຂ້ອຍຫິວ, I can eat until I'm full while enjoying the view. ຂ້ອຍສາມາດກິນໄດ້ຈົນອີ່ມ ພ້ອມກັບນັ່ງຊົມວິວງາມໆ. If I am tired, ຖ້າຂ້ອຍເມື່ອຍ, I can sleep on the soft green grass. ຂ້ອຍສາມາດນອນເທິງຫຍ້າສີຂຽວອ່ອນໆໄດ້. Ah, the city of my dream is so beautiful. ອາ ເມືອງໃນຄວາມຝັນຂອງຂ້ອຍນີ້ງາມຫຼາຍ.